ກ່ອນອື່ນກໍຕ້ອງຂອບໃຈພໍ່ຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນໂອນເງິນມັດແຂນມາໃຫ້ ຊື່ວ່າ ຂໍອະນຸຍາດອ່ານຊື່ເພິ່ນເນາະ ຊື່ສາຍນ້ຳ. ຢາຍບັດ 8 ໂມງ ຮອດໂມງເຂົ້າຫ້ອງເລີຍ ໄປຮອດໂມງເຂົ້າໂຮງຮຽນແລ້ວໄປໂຮງຮຽນ. ເມື່ອຍເດ້ ຫາກໍເຂົ້າໃຈ. ສະບາຍດີພີ່ນ້ອງ ສະບາຍດີຕອນແລງໆ. ຕອນນີ້ຄືບ່າວຮຽງຢູ່ບ້ານສວນນີ້ ດົນໆຈະໄດ້ມາ ຕັ້ງແຕ່ມາກົນມັນກໍປະມານອາທິດປາຍແລ້ວ ເຮົາບໍ່ໄດ້ມີເວລາໄດ້ມານຳໃໝ່ ເພາະວ່າກົນມັນມື້ນັ້ນກໍ ໂອ້ ເປື້ອນແຮງເລີຍແຫຼະ ມັນຫຼາຍຄົນເດ້ ມື້ໜຶ່ງເກືອບ 20-30 ຄົນເຮົາເອົາມານະ. ເພາະວ່າເຮົາກະ ທີ່ຈິງກະ ມັນກະຫຼຸບດອກ ເລື່ອງມັນນີ້ ຄັນຈ້າງຄົນອື່ນ ແຕ່ວ່າເຮົາກະເຮັດໃຫ້ມັນແລ້ວໄວ ກໍຄືຊິໄດ້ກະກຽມງານດອງຂອງເຮົາຫັ້ນແຫຼະ. ປີນີ້ນະຫຼຸບຫຼາຍພີ່ນ້ອງເອີຍ. ເບິ່ງ ຊິຖ່າຍເບິ່ງ ມື້ນັ້ນບ່າວຮຽງກໍບໍ່ໄດ້ຖ່າຍ ມື້ກົນມັນນະ. ນີ້ພີ່ນ້ອງ ອັນນີ້ກົນເບິດແລ້ວ ນີ້ຮຽບຮ້ອຍແລ້ວປີນີ້ນະ. ປີກົນແລ້ວບໍ່ຮູ້ວ່າຊິໄດ້ປູກຕໍ່ຫຼືບໍ່. ກົນຮຽບຮ້ອຍແລ້ວ ໄດ້ແຕ່ສອງຄັນລົດກວ່າໆນີ້. ທໍ່ນີ້ກໍເອື້ອຍພຸດກັບພີ່ມົນເພິ່ນມາຕໍ່ໃຫ້ຮຽບຮ້ອຍແລ້ວ. ຕອນນັ້ນເຂົາເຈົ້າລັກໄດ້ ແຕ່ຕອນນີ້ກໍມາໃສ່ໃໝ່. ພັດຫຼອກພັດລົມສາຍໄຟກໍລັກເບິດ. ແລ້ວມື້ນີ້ກໍໄດ້ໂອກາດ ໄດ້ເວລາມາອະນາໄມກັບສາວມອນ. ສະບາຍດີ. ສະບາຍດີ. ໂອ້ ງາມເນາະ. ງາມ ເນາະ. ຄົນມັນລະງາມບໍ່? ແຕ່ບໍ່ຫຼຸບງາມກວ່ານີ້. ແມ່ນບໍ່? ອັນນີ້ຫຼຸບແລ້ວ ເລີຍບໍ່ງາມປານໃດ. ຫຼຸບແລ້ວບໍ່ງາມປານໃດ. ພາກັນມາເປີດ ມາປັດນີ້ ມາປັດແລ້ວກໍມາຖູ. ພໍດີເອົາເວລາຕອນແລງ ຕອນເພິ່ນເລີກສອນ. ແມ່ນ ອາໄສຕອນແລງຢາຍບັດແດ່. ທັງຢາຍບັດແດ່ ແລ້ວກໍທັງອັນ ແລ່ນສອນແດ່ ແລ່ນຢາຍບັດແດ່. ຕອນເຊົ້າຕື່ນນອນມາໄປຢາຍບັດ. ເຮັດວຽກກັບເຮັດວຽກ ຊ່ວງນີ້ລຸຍເນາະ. ຢາຍບັດ 8 ໂມງ ຮອດໂມງເຂົ້າຫ້ອງເລີຍ ໄປຮອດໂມງເຂົ້າໂຮງຮຽນແລ້ວໄປໂຮງຮຽນ. ເມື່ອຍເດ້ ຫາກໍເຂົ້າໃຈ ຄຳວ່າຈັດງານດອງນີ້ບໍ່ໄດ້ງ່າຍເນາະ. ມີບໍ່ແບບຄົນອື່ນ ແບບພໍ່ແມ່ເຂົາຈັດໃຫ້ ແບບລູກບໍ່ໄດ້ຮູ້ ບໍ່ໄດ້ຈັດຫຍັງເລີຍ ມີແຕ່ພໍ່ແມ່ທັງສອງຝ່າຍຈັດໃຫ້ ມີບໍ່? ມັນກໍມີ ອີງຕາມສະພາບ ຄືໃນບ້ານກະ ສ່ວນຫຼາຍໃນບ້ານກໍເປັນງານນ້ອຍໆຫັ້ນນະ ບໍ່ໄດ້ ກໍສ່ຳວ່ານ້ອຍແຫຼະເນາະ ຄືງານນ້ອງກໍບໍ່ໄດ້ເຮັດບັດຫັ້ນນະ ກໍຖືວ່ານ້ອຍແຫຼະ. ພໍ່ແມ່ຈັດໃຫ້ ກໍສ່ຳວ່າພໍ່ແມ່ຈັດແຫຼະ ຄືນ້ອງກໍ ເຂົາກໍບໍ່ຮູ້ຫຍັງຫັ້ນນະ ກໍມີແຕ່ສ່ຳວ່າພໍ່ແມ່ກັບເອື້ອຍນີ້ແຫຼະ ເຕັ້ນແລ່ນ ກໍສ່ຳພໍ່ແມ່ຫັ້ນແຫຼະ. ບັດເຮົາ ນ້ອງເຂົາກໍບໍ່ຮູ້ ລຸຍສອງຄົນເນາະ. ເຮົາພັດເຮົາໃຫຍ່ແລ້ວເດ້. ແມ່ນ ເຮົາເຖົ້າແລ້ວ ຈົນແກ່ແລ້ວນະ ບໍ່ໄດ້ ເຮົາເຖົ້າແລ້ວ ເຮົາກໍເລີຍແລ່ນເອງ. ບໍ່ໄດ້ໃຫຍ່ຈົນແກ່ແລ້ວນະ. ກະທີ່ຈິງກະ ເຮົາກໍບໍ່ໄດ້ວ່າພໍ່ແມ່ເຂົາບໍ່ເຮັດບໍ່ຊ່ອຍ ເພິ່ນກະ ເພິ່ນຮູ້ແດ່ ແຕ່ເພິ່ນກໍແບບວ່າ ຄືພໍ່ທາງບ່າວຮຽງກໍໂຊ ພໍ່ທາງສາວມອນກໍໂຊນະ. ອັນໃດທີ່ວ່າພວກລູກ ພວກເຮົາສອງຄົນນີ້ເຮັດໄດ້ກໍເຮັດໄປກ່ອນ ເຮັດເອງ. ອັນໃດທີ່ວ່າມັນວຽກກ່ຽວກັບຜູ້ໃຫຍ່ກໍຮອດເພິ່ນແນ່ນອນນະ ແບບນີ້. ຄັນຊິປະໃຫ້ເພິ່ນກໍບໍ່ໄດ້ ເຮັດແຕ່ເຮົາກໍບໍ່ໄດ້ ເພາະທຸກຢ່າງເຮົາກໍ ມັນກໍຄູ່ກັນໄປນະ. ວຽກຜູ້ໃຫຍ່ວຽກຍາກກໍໃຫ້ເພິ່ນ ວຽກເບົາວຽກນ້ອຍນະ ເຮົາຈັດການໄປກ່ອນ. ເຮົາກໍເລີ່ມເຮັດມານີ້ເປັນເດືອນສອງເດືອນແລ້ວເນາະ ສະສົມຊື້ນັ້ນຊື້ນີ້ເນາະ. ໂດຍ ຕັ້ງແຕ່ເດືອນ 11 ອອກມາເນາະ ຕັ້ງແຕ່ເຮົາເລີ່ມໄປຖ່າຍຮູບແມ່ນບໍ່? ແມ່ນ. ເຮົາກໍເລີ່ມຊື້ເຄື່ອງ ທະຍອຍຊື້ເຄື່ອງເທື່ອລະເລັກເທື່ອລະນ້ອຍ. ຄັນເຮັດບາດດຽວນີ້ ປໍເຫຍົາເລີຍ. ເຫຍົາ. ອັນນີ້ກໍຍັງພໍແຮງນີ້ ຈັກຊິຈ່ອຍຈັກຊິຕຸ້ຍ ຖ້າເບິ່ງມື້ງານພຸ້ນແຫຼະ. ງານກໍອີກ 11 ມື້ບໍ່? ມື້ນີ້ວັນທີ 15. 15. ແມ່ນແຫຼະ ອີກ 11 ມື້ ຍັງບໍ່ຮອດສອງອາທິດຊ້ຳ ຍັງອາທິດກວ່າໆນີ້ແຫຼະ. ສ່ຳວ່າເຮົານະ ກໍຍັງບໍ່ຮອດ 11 ເດ້ ເຮົາກໍຮອດວັນທີ 23 24 ກໍສ່ຳວ່າເລີ່ມວຽກແລ້ວເຮົານະເນາະ. ແມ່ນ. ເອົາ ອັນ 25 ເຮົາກໍມື້ຂໍເດ້ 25 ແມ່ນມື້ຂໍ 26 ແມ່ນມື້ແຕ່ງ ຍັງອີກ 10 ມື້. ແມ່ນ. ແຕ່ວ່າວຽກເລີ່ມແບບຫຼາຍຂຶ້ນກວ່າເກົ່າບັດນີ້. ເລີ່ມຫຼາຍຂຶ້ນ. ແທບຊິບໍ່ມີເວລາຖ່າຍຄລິບ ບໍ່ມີເວລາຕັດຕໍ່. ຊ່ວງນີ້ແມ່ນສຳລັບຊ່ວງທີ່ໜັກ ກຽມຊື້ເຄື່ອງແດ່ ແລ່ນຢາຍບັດແດ່ ຢ້ານບໍ່ທ່ວງບໍ່ທັນ. ຖ້າສົມມຸດວ່າເຮົາຢາຍຊ້າເນາະ ເຮົາຢາຍຊ້າ ຍັງອີກ 3-4 ມື້ນີ້ຈຶ່ງໄປຢາຍ ກະໝູ່ກະວ່າຊ້າແລ້ວແມ່ນບໍ່? ແມ່ນ. ຢ່າງໜ້ອຍນະ ເຮົາຕ້ອງໄດ້ຢາຍບັດຫັ້ນແລ້ວກ່ອນປະມານທິດໜຶ່ງຫັ້ນນະ. ເວລາຂອງເຮົາແມ່ນນັບແຕ່ມື້ນີ້ໄປແມ່ນຮອດວັນເສົາແລ້ວໃຫ້ມັນແລ້ວ ຢາຍບັດຫັ້ນນະ. ແມ່ນ. ເມື່ອຍ ແມ່ນ ເມື່ອຍ ແຕ່ວ່າຄັນຜູ້ດຽວນະຄືຊິບໍ່ໄຫວ. ອັນນີ້ໃຫ້ສາວມອນລາວກໍມີປະສົບການເລື່ອງນີ້ແດ່ນະ ເພາະວ່າລາວເຄີຍແບບ ອາຍຸຫຼາຍ ເຄີຍຈັດງານດອງໃຫ້ນ້ອງສາວສອງຄົນ ນ້ອງສາວສອງຄົນ ຫວ່າງແລ້ວ ຫວ່າງເດືອນ ເດືອນ 2 ເດືອນ 2 ແລ້ວກໍເດືອນ 4 ເດືອນ 2 ກັບເດືອນ 4. ບ່າວຮຽງກໍເຄີຍຈັດງານໃຫ້ນ້ອງສາວຄືກັນສອງຄົນ ແລ້ວກໍນ້ອງຊາຍພ້ອມ ກໍຮູ້ແດ່ບໍ່ຮູ້ແດ່. ແຕ່ວ່າອັນນີ້ກໍຄືແບບ ສຳລັບບ່າວຮຽງນະ ແມ່ນມັນແປກໃໝ່ ກໍຄືແບບ ຄືແຕ່ກ່ອນນະຈັດງານມັນເປັນປະເພນີບ້ານເຮົາ ມັນກໍບໍ່ໄດ້ອີ່ຫຍັງຫຼາກຫຼາຍ ແຕ່ວ່າອັນນີ້ກໍຄືແບບຮີດຄອງຜູ້ໄທ ມັນກໍຍາກ. ດຽວບັດແລ້ວຫັ້ນຊິຖ່າຍຮີດຄອງຂອງອັນເຜົ່າຜູ້ໄທ ແລ້ວກໍເງິນຄ່າດອກຄ່າດອງເທົ່າໃດນະ. ມື້ນີ້ກໍອະນາໄມນີ້ແຫຼະນີ້ພີ່ນ້ອງເອີຍ ອະນາໄມເກັບລາຍລະອຽດ ເພາະວ່າອີກບໍ່ພໍເທົ່າໃດມື້ແມ່ລິນເພິ່ນກໍຊິໄດ້ມາ. ຕອນນີ້ເພິ່ນມາຮອດພັດທະຍາແລ້ວ ເພິ່ນມາໄດ້ 2-3 ມື້. ຫ້ອງກະເປື້ອນແດ່ພີ່ນ້ອງ ເພາະວ່ານ້ຳ ຕັ້ງແຕ່ຕອນນັ້ນນ້ຳມັນເຂົ້າໄປໃນ ມັນຕ່ຳເດ້ ຝົນພາກເຂົ້າແລ້ວມັນເປື້ອນ. ແລ້ວກໍຄືຊ່ວງກົນມັນນັ້ນ ຂໍອະນຸຍາດຖ່າຍທາງໃນ ກົນມັນ ແລ້ວກໍໃຫ້ນ້ອງເຂີຍຂອງສາວມອນ ແລ້ວກໍຫຼານຂອງສາວມອນມານອນເຝົ້າມັນສາມຄົນ. ເຮົາກໍບໍ່ທັນໄດ້ມີອີ່ຫຍັງມາເກັບໄປ ບໍ່ທັນມີເວລາເກັບເມືອເຮືອນ. ແລ້ວກໍຄືເຄື່ອງຂອງນີ້ແຫຼະ ນີ້ ເຫຼັກ ພວກເຫຼັກງັດເຫຼັກຫຍັງນີ້ກໍຍັງເຕັມຢູ່ ມັນ ຍັງບໍ່ທັນເອົາເມືອ. ມື້ນັ້ນກໍຄົນເຕັມແດ່ ຄົນເຕັມ ວຽກວຸ່ນໆ ພີ່ນ້ອງເອີຍ. ຮຸບອອກໄດ້ ມື້ນັ້ນນະ ເຂົາຮຸບອອກຮອດພີ້ແລ້ວ ແລ້ວຄົນເຕັມລົດ ຮຸບໄວ້ຄືນອີກ. ຊີວິດວ່າຢາກເອົາເມືອ ແຕ່ວ່າມັນບໍ່ໄດ້. ອັນນີ້ກໍຢາກຍ້າຍ ແຕ່ວ່າມັນໜັກ ຄັນຍ້າຍໄດ້ແລ້ວກໍສະບາຍບ່ອນຈອດລົດຈອດຫຍັງ ເພາະວ່າຈັກໜ້ອຍເພິ່ນກໍມາແລ້ວ. ມາມື້ຫຼາຍຄົນມາຫັ້ນ ເຈົ້າບໍ່ເວົ້າ. ເອີເນາະ ຍ້າຍໄວ້ ຫຼາຍຄົນມາ ແຕ່ເບິ່ງຜູ້ຊາຍບັກຫຼາຍຄົນ ມັນກໍ 10 ປາຍຄົນ. ເຮົາກໍແລ່ນນັ້ນແລ່ນນີ້ຄືເກົ່າແຫຼະ ມື້ນັ້ນກໍບໍ່ໄດ້ພັກຜ່ອນຊ້ຳ ແລ່ນໄປຊື້ຂອງຢູ່ຂອງກິນເຂົ້າເຊໂປນ. ແມ່ນ. ບັນຍາກາດດີເລີຍທາງຫຼັງສາວມອນ ໂອ້ ຕາເວັນກຳລັງແບບລັບຟ້າ ເຂົາຈະເອີ້ນວ່າ ຕົກໄປທາງພາກເບື້ອງນັ້ນແລ້ວ. ທາງພຸ້ນກໍຄືທາງລົງໄປສະຫວັນນະເຂດ ແລ້ວກໍຂ້າມໄປມຸກດາຫານ ຂີ່ຊື່ໄປທາງພຸ້ນເລີຍ ແລະ ຂຶ້ນໄປທາງພຸ້ນຈະເປັນທາງບ້ານບ່າວຮຽງ ກໍຄືທາງເມືອງນອງ ແລ້ວກໍກັງຫັນລົມຈະຢູ່ພາກເບື້ອງນັ້ນເທົ່ານັ້ນແຫຼະ ກັງຫັນລົມນະ. ບັນຍາກາດດີໆ ມື້ນີ້ ແປນມາເລີຍ ອາກາດ ປອດໂປ່ງ. ແມ່ນ. ອັນນີ້ກໍກ່ອນອື່ນກໍຕ້ອງຂອບໃຈເອື້ອຍພຸດ ແລ້ວກໍພີ່ມົນ ເພິ່ນມາຈັດການມາອະນາໄມ. ພວກເຮົານີ້ມີແຕ່ມາທຳລາຍ ບໍ່ຈັກເຈຍ ບໍ່ຈັກຕຸກນ້ຳ ແລ້ວເພິ່ນມາເກັບລະອຽດ ແລ້ວກໍເພິ່ນຈູດພ້ອມ ມາຕໍ່ໄດຕໍ່ຫຍັງ ເຮົາກໍບໍ່ມີເວລາມາຊ່ອຍເພິ່ນຊ້ຳ. ບໍ່ ເຮົາກໍເວົ້າວ່າມື້ວັນເສົາເນາະ ເຮົາເວົ້າວ່າ ແມ່ນ ວັນເສົາແລ້ວເຮົາຊິມາອະນາໄມ ມາຖູເຮືອນເລີຍ. ແມ່ນ. ແລ້ວວັນເສົາເຮົາໄປໃສເກາະ? ວັນເສົາຫວ່າງແລ້ວນີ້ເຮົາເມືອເມືອງນອງ ແມ່ນໆ ເຮົາມາຢາຍບັດຢູ່ພຸ້ນເນາະ ມາຢາຍບັດຢູ່ເມືອງນອງ ຫາກໍລົງມາ ຢາຍບັດນີ້ອາທິດໜຶ່ງນີ້ບໍ່ແລ້ວ ບັດທັງເບິດ 700 ກວ່າບັດ. ຜິດແດ່ ກໍຖືກ. ແມ່ນ ຜິດກະປະມານ 70-80 ບັດ ແລ້ວກໍມາແກ້ໄຂໃໝ່ ເພາະບັດມັນຊ້ຳ ມັນຊ້ຳ. ຄືອັນນັ້ນ ສ່ວນຫຼາຍພັດຊື່ເນາະ ເຂົາພັດເອີ້ນແນວໜຶ່ງ ພັດຊື່ແທ້ເຂົາພັດແນວໜຶ່ງຊີ້ນະ. ແມ່ນ ແມ່ນ. ເຮົາກໍຕ້ອງໄດ້ເຮັດໃຫ້ມັນຖືກ. ຍົກຕົວຢ່າງຄືຢູ່ບ້ານເນາະ ຊື່ລາວແນວໃດວະ ລຳປະເສີດ ສ່ວນຫຼາຍເຂົາເອີ້ນອັນ ປະເສີດ ປະເສີດເນາະ. ແມ່ນ. ໄປໃສ່ຄຳປະເສີດແບບນີ້ຫັ້ນນະ ຖ້າ ມັນບໍ່ເຕັມນາມເນາະ ເຮົາໃສ່ບໍ່ເຕັມເບິດ ເຮົາກໍ ບັດນີ້ເຮົາກໍ ມັນກໍບໍ່ຄືແຂກຜູ້ໃຫຍ່. ແມ່ນ ຄືເຮົາເຊີນເຂົາກໍຢາກໃຫ້ມີກຽດແດ່ແຫຼະເນາະ ແບບໃສ່ຊື່ແບບວ່າບໍ່ຖືກກໍບໍ່ໄດ້ ກໍໄດ້ໄປປ່ຽນອີກຊີ້ນະ. ແມ່ນ. ຫຼາຍນະ ຜິດໄມ້ເອກໄມ້ໂທກໍຖືກ. ຊ່ວງນີ້ກໍແບບນີ້ແຫຼະພີ່ນ້ອງເອີຍ ຄລິບກໍບໍ່ຄ່ອຍໄດ້ຖ່າຍ ແລ້ວກໍຖ່າຍແລ້ວກໍເພື່ອຊິໄດ້ຕັດຕໍ່ ເພື່ອຊິໄດ້ລົງ ມັນກໍວຽກຢູ່ເຮືອນກໍເຮັດນັ້ນເຮັດນີ້ໄປ ຫຼາຍສິ່ງຫຼາຍຢ່າງ. ບາງສ່ວນກໍດົນໆໄດ້ມາຈອບມາເບິ່ງເທື່ອໜຶ່ງ ຫຼັກໆກໍເອື້ອຍພຸດແຫຼະມາເບິ່ງ ແລ້ວກໍຕ້ອມ ຄືຊິແມ່ນເມຍລາວແຫຼະມາເກັບລຳມັນໄວ້ ໜຶ່ງ ສອງ ສາມກອງ ແລ້ວກໍຢູ່ພຸ້ນນີ້ລາວເກັບໄວ້ຫຼາຍບ່ອນ. ເຮົາບໍ່ໄດ້ມາເລີຍເນາະ. ລາວຊິເອົາໄປປູກ. ແມ່ນ ມື້ວານນີ້ລາວກໍມາເກັບຢູ່ພີ້ແຫຼະ. ເກັບແລ້ວກໍເອົາໜໍ່ໄມ້ພ້ອມ. ໂອ້ ງາມອີ່ຫຼີ ຝົນບໍ່ຕົກ ແຕ່ມື້ເຊົ້າມື້ວານນີ້ ບາງບ່ອນກໍຕົກເດ້ ຢູ່ເມືອງນອງກໍຕົກ ຢູ່ວຽງກໍຕົກ. ບັນຍາກາດດີເດ້ຕອນແລງ. ຂຶ້ນລົດເລີຍ. ມື້ນັ້ນກໍຄ່ອຍຮຸບອອກເລີຍໄດ໋ ທັງຜ້າຫົ່ມ ທັງໝອນ ທັງເຫຼັກງັດ. ໂອ້ຍ ອັນນີ້ຂຶ້ນເທິງ. ລົດຖອຍຢູ່ພີ້ກໍດີແຫຼະ. ພໍແຮງບໍ່ ຂຶ້ນໄປກັບໄປກັບມານີ້. ອ້າວ ເຈົ້າຄືຊິໄປຂຶ້ນລົດ? ຮະ? ເສື້ອນອນນີ້ ຄືບໍ່ໄວ້ຢູ່ນີ້? ໄວ້ຢູ່ເທິງບໍ່? ເອີ ກໍແມ່ນແຫຼະ ມີແຕ່ຜ້າຫົ່ມ ລືມແຫຼະ. ໂອ້ຍ ເອີຍ ໄວ້ໃນອັນນີ້ນະ ໄວ້ໃນອັນນີ້ແລ້ວ. ເກືອບໄດ້ເອົາເມືອແລ້ວ ເສື້ອນອນແມ່ລິນນີ້. ຂາດນີ້ ບໍ່ນີ້ ມີແຕ່ຖືເຂັມມາຫຍິບນີ້. ເອົາອອກມາແລ້ວ ເອົາເພິ່ນເລີຍວ່າ ບໍ່ໄດ້ມາຫຍິບກໍໄດ້. ກໍຊິເອົາເຂັມມາໃຫ້ເຈົ້າຫຍິບ. ຫຍິບເປັນຢູ່ດອກສ່ຳນີ້ນະ. ບໍ່ແມ່ນໄອ້ພຸດວ່າຄິດວ່າເຮົາບໍ່ມານອນນີ້. ຈັກໄອ້ພຸດຄິດວ່າເຮົາແລ້ວມານອນນີ້. ບໍ່ດອກ. ໝອນຈັກໜ່ວຍ? ສອງ ພໍດີເລີຍ ສອງຄົນ. ຄົນລະເຄີບໍ່ນອນກະ. ທີ່ຈິງກໍນ້ອງເຄີຍ. ອ້າວ ຄືຂ້ອຍເອົາໝອນສາມໜ່ວຍບໍ? ບໍ່ຄູ່ກັນ. ສອງຫຼືສາມເຈົ້າມາ? ເອົາ ກໍສາມຄົນ ຂ້ອຍເອົາໝອນສາມໜ່ວຍ ຜ້າຫົ່ມສາມຜືນ ກໍເອົາໃຫ້ເຂົາ. ເອີ ຈັກແຫຼະ. ຫຼືຂ້ອຍເອົາໝອນໃຫ້ເຂົາບໍ່ຄູ່ກັນບໍ? ເລກງານມັນກໍຈັກຂອງເພີແດ່. ຂອງອ້າຍຕ້ອມລະເອົາເມີລະບໍ? ຫຶ? ຂອງອ້າຍຕ້ອມລະເອົາເມີລະ. ແມ່ນຫຍັງ? ເລກງານມັນນີ້. ຈັກ ຂ້ອຍເອົາມາສີ່ອັນ. ສີ່ບໍ່ ມາແຕ່ເຮືອນ. ນີ້ ຂອງພໍ່ເດ້. ອັນໂຕເຂົາເຜົາອັນນັ້ນ ມັນເຂົາເອົາໄປຈັກສອງອັນ. ເຂົາເອົາໄປດັງໄຟ. ເອີ. ນີ້ໆໆ ແມ່ພໍ່ຢູ່ພີ້ເລີຍ. ອໍ ຈື່ໃສ່ຂ້ອຍແດ່ເດີ. ຂ້ອຍເຫັນໃນຫ້ອງນ້ຳຫັ້ນນະ. ຫ້ອງນ້ຳບໍ່ໃສ່ສັງກະສີ ກໍໃສ່ອັນນີ້ເກາະມາຄູ່ອັນເລີຍ. ຂ້ອຍວ່າຊິຖາມແຕ່ເຫິງແລ້ວ ຂ້ອຍລືມ ຈົນເຫັນອັນນີ້ ຈຶ່ງຄິດອອກ. ເອົາ ແຕ່ກ່ອນໃສ່ກະເບື້ອງເດ້. ຮະ? ແຕ່ກ່ອນໃສ່ກະເບື້ອງ. ເອົາ ຄືປ່ຽນມາໃສ່ສັງກະສີ? ມັນອັນນັ້ນ ເພາະວ່າເຮືອນ ມັນຫຍັງ ຫ້ອງນ້ຳມັນຢູ່ໃຕ້ກົກໝາກພ້າວ ໝາກພ້າວຕົກໃສ່ຕະຫຼອດເດ້ ມັນແຕກ. ໄປພຸ້ນໝົດເນາະ. ໄປໂລດ ໄປໂລດ. ກໍອຸ້ມໄປອຸ້ມມາຢູ່. ໂອ້ ບັນຍາກາດດີອີ່ຫຼີຕອນນີ້. ເວລາຜ່ານໄປໄວໆ. ຢູ່ນີ້ກໍມ່ວນ ມ່ວນໄປແບບໜຶ່ງເດ້. ແນມເຫັນພູຜາ ທຳມະຊາດ ງາມອີ່ຫຼີ. ແຜ່ນເປັນແຜ່ນ ເທິງໆພຸ້ນນະ. ມັນຊິໜາວແລ້ວບໍ່ຈັກນີ້ ແດດຫຼາຍມື້ແລ້ວ. ຖູແລ້ວເລີຍ? ຍັງ ຍັງ ຫາກະປັດແລ້ວ. ຫາກະປັດແລ້ວ ຖູ ດຽວແລ້ວກໍເລີຍ. ໃຜບອກ? ຈະໜຶ່ງຊິເປື້ອນຄືເກົ່າ. ເອົາ ຈະນອນນີ້ຫະ ບໍ່ ກໍບໍ່ ກຳລັງຊິໄປເວະຕໍ່ຢູ່. ກໍເມືອແລ້ວ ອອກຈາກນີ້ກໍສະແດງວ່າເມືອ. ໃຜບອກອອກຈາກນີ້ກໍເມືອ? ຕອນນີ້ກໍໄປເວະຕໍ່ ຊິໄປເຊໂປນ. ໃຜຊິເວົ້າຄືເຈົ້າ ອອກຈາກນີ້ກໍເມືອ? ແຕ່ວ່າບັດຢູ່ເຊໂປນ. ຊິໄປເວະຕໍ່ຢູ່. ປັດທັນແລ້ວນີ້ ພໍດີເຫັນຕາເວັນງາມ ງາມອີ່ຫຼີເດ້. ທ້ອງຟ້າຄ່ະ ທ້ອງຟ້າສີຄາມ ອັນນີ້ແດງເດືອດ. ໂອ້ ງາມອີ່ຫຼີເດ້. ສຳລັບຄລິບນີ້ ບ່າວຮຽງກະ ກ່ອນອື່ນກໍຕ້ອງຂອບໃຈພໍ່ຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນໂອນເງິນມັດແຂນມາໃຫ້ 100 ໂດລາ ແລກເປັນເງິນກີບຈະໄດ້ຢູ່ 2,178,200 ກີບ. ເພິ່ນໂອນມາແຕ່ວັນທີ 5 ບໍ ແລ້ວບ່າວຮຽງໄປຮັບມື້ວັນທີ 8 ເດືອນ 12 2025. ແຕ່ວ່າບ່າວຮຽງກໍບໍ່ມີເວລາໄດ້ອັດຄລິບຂອບໃຈພໍ່ເພິ່ນນະ. ພໍ່ເພິ່ນກໍເປັນຄົນລາວນີ້ແຫຼະ. ກ່ອນອື່ນກໍຂໍຂອບໃຈພໍ່ເພິ່ນຫຼາຍໆເດີ. ຂໍໃຫ້ອາຍຸໝັ້ນຂວັນຍືນ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີເດີ. ມີແຕ່ສຸຂະພາບແຂງແຮງ ແລະກໍລ່ຳລວຍໄປໜ້າ. ຂໍໃຫ້ຈະເລີນກ້າວໜ້າທຸກຄົນໃນຄອບຄົວ. ພໍ່ເພິ່ນຊື່ວ່າ ຂໍອະນຸຍາດອ່ານຊື່ເພິ່ນເນາະ, ຊື່ ສາຍນ້ຳ ສາຍຊຳຊອຍ, ສາຍຊຳຊອຍ ຄືສີຊຳຊອຍຫັ້ນແຫຼະ. ພໍ່ເພິ່ນຝາກເງິນມາໃຫ້ ແລ້ວກໍເພິ່ນກໍອວຍພອນໃຫ້ມື້ງານແຕ່ງຂອງບ່າວຮຽງ ກໍຄືເພິ່ນໂອນເງິນມາໃຫ້ 100 ໂດລາ ເປັນເງິນກີບກໍ 2,178,000 ກີບ 78,200 ກີບ ຕາມນີ້ແຫຼະ. 2,178,200 ກີບ ເພິ່ນໂອນມາໃຫ້ ໂອນມາໃຫ້ກ່ອນວັນແຕ່ງງານອີກ. ກໍຂອບໃຈເພິ່ນຫຼາຍໆ. ບ່າວຮຽງກໍຮູ້ສຶກດີໃຈນະ. ດຽວເຮົາຈະເກັບລາຍຊື່ນີ້ໄວ້. ອັນນີ້ກໍຄືເປັນຄົນແລກ ເປັນຄົນແລກເລີຍ. ເພິ່ນຕັ້ງໃຈຊິໃຫ້ດົນແລ້ວ ໄດ້ເປັນເດືອນພຸ້ນແຫຼະ. ເພິ່ນຮູ້ວ່າບ່າວຮຽງຈະເຮັດດອງ ຫຼືວ່າຈັດງານແຕ່ງ ແລ້ວເພິ່ນກະຢາກຊ່ວຍມັດແຂນໃຫ້ເລັກໆນ້ອຍໆ. ຄືສຳລັບຄົນອື່ນນະ ມັນກະເລັກນ້ອຍນະ ສຳລັບເຮົາມັນກະຖືວ່າມັນຫຼາຍໂພດ ຫຼາຍພໍສົມຄວນ 2 ລ້ານກວ່າກີບ. ບ່າວຮຽງກໍຮູ້ສຶກດີໃຈ ແລະ ຈະນຳເອົາເງິນໂຕນີ້ນະໄປໃຊ້ຈ່າຍ ເພາະວ່າຄ່າໃຊ້ຈ່າຍມັນກໍຍັງຫຼາຍຢ່າງ ຄືທຸກຢ່າງແມ່ນໂຕະ ຕັ່ງ ເຕັນ ຕູ້ ອັນນີ້ເຮົາກໍຈອງໄວ້ເບິດແລ້ວ. ແຕ່ວ່າເລື່ອງເຮົາຊຳລະໜີ້ສິນແມ່ນ ຫຼັງຈາກທີ່ຈົບງານແຕ່ງຮຽບຮ້ອຍແລ້ວ ເຮົາກໍຄ່ອຍໃຊ້ຈ່າຍ ເພາະວ່າຄັນຊິເຮົາອອກຄ່າໃຊ້ຈ່າຍກ່ອນນີ້ບໍ່ມີ. ສ່ວນຫຼາຍຢູ່ປະເທດເຮົາ ຢູ່ບ້ານເຮົານີ້ແມ່ນເປັນເບ້ຍເປັນນຳ ທຸກຢ່າງນີ້ແມ່ນເຮົາເອົາມາກ່ອນ ເອົາມາໃສ່ໃນງານແຕ່ງກ່ອນ ແລ້ວຫຼັງຈາກງານແຕ່ງຮຽບຮ້ອຍແລ້ວ ຈຶ່ງໄປຊຳລະໜີ້ສິນແບບນີ້ນະ ຊິເປັນແບບນີ້. ເຮົາຊິເອົາເງິນໂຕທີ່ວ່າ ເງິນທີ່ຄົນທີ່ເຮົາເຊີນໃນບັດເຊີນນັ້ນແຫຼະ ວ່າຊິໄດ້ເທົ່າໃດ ແລ້ວເອົາໂຕນັ້ນໄປຈ່າຍ. ຖ້າວ່າໂຕນັ້ນບໍ່ພໍ ເຮົາກໍຕ້ອງໄດ້ເອົາເງິນໃນເຮືອນເຮົາໄປຈ່າຍຕໍ່ບາດນີ້. ຄັນບໍ່ພໍກໍເປັນໜີ້ເປັນສິນແບບນີ້ຢູ່ບ້ານເຮົານະ. ແຕ່ບ່າວຮຽງກໍບໍ່ໄດ້ຮູ້ວ່າຊິເປັນໜີ້ເປັນສິນເທົ່າໃດ. ດຽວບ່າວຮຽງຈະຄ່ອຍຖ່າຍຄລິບອັບເດດແຕ່ລະຂັ້ນ ແລ້ວກະຄືບັດເຮົາເຮັດ 700 ກວ່າບັດ ແຕ່ ຕ່ວ່າຊິໄດ້ເງິນເທົ່າໃດເຮົາຍັງບໍ່ຮູ້ເນາະ ເພາະວ່າເຮົາກໍອີງໃສ່ອັນບ້ານເຮົາ ແລະ ເສດຖະກິດບ້ານເຮົາຊຸມື້ນີ້ ຄືບໍ່ຮຽນທີ່ປູກມັນນັ້ນແຫຼະ ປູກມັນນີ້ກໍຫຼຸບ ພີ່ນ້ອງເອີຍ ໄດ້ຄົນລະ 3,554,000 ກີບ ປູກມັນເບິດປີໄດ້ແຕ່ຊ່ຳນັ້ນ ຫຼຸບຫຼາຍ ຄ່າດຸດຄ່າບຸກເບີກນັ້ນນີ້ກໍບໍ່ຈົບຊ້ຳ ແຕ່ເຮັດແນວໃດ ປູກແລ້ວ ແລ້ວກໍຕ້ອງທຳໃຈ ບໍ່ຮູ້ວ່າປີນີ້ ຫຼັງຈາກທີ່ຄືເຮົາກົ້ນຮຽບຮ້ອຍນີ້ ເຮົາຊິໄດ້ປູກຕໍ່ຫຼືຈັ່ງໃດກໍຍັງບໍ່ຮູ້ອັນນີ້ນະ ເພາະວ່າມັນລາຄາຕົກແຮງ ຢູ່ບ້ານເຮົາມີແຕ່ໂລລະ 1000 ກີບ ສ່ວນຢູ່ໂຮງງານມັນຕົ້ນ ຄືເຮົາເຫັນທາງໜ້ານີ້ແມ່ນ ອັນໂລ 1230 ກີບ ຖືວ່າລື່ນ ລາຄາດີກວ່າຢູ່ບ້ານເຮົາຢູ່ ແຕ່ວ່າຖ້າທຽບກັບປີຜ່ານມາ ແມ່ນຢູ່ແຖວນີ້ກໍຕົກໂລລະ 2000 ປາຍ ແມ່ນປີນີ້ແມ່ນລາຄາຕົກ 2 ປີນີ້ລາຄາມັນຕົກ ກົ້ນມັນຢູ່ບ້ານກໍບໍ່ພໍໄດ້ຫຍັງ ມັນທີ່ບໍ່ຮຽງຖ່າຍມື້ນັ້ນກໍໄດ້ຢູ່ 11 ລ້ານ ລວມທັງລົດລວມທັງຫຍັງ ບັດນີ້ເຫຼືອຈາກລົດເຫຼືອຄ່າໃຊ້ຈ່າຍນັ້ນນີ້ກໍເຫຼືອຢູ່ປະມານ 6-7 ລ້ານ ແລະ ບໍ່ຮຽງກໍບໍ່ໄດ້ເອົາເລີຍເງິນຕົວນັ້ນ ປະໃຫ້ແມ່ເລີຍ ແລ້ວກໍສ່ວນແລກທີ່ກົ້ນຢູ່ບ້ານນັ້ນ ພໍ່ຢູ່ບ້ານກົ້ນແລ້ວສອງສ່ວນ ສ່ວນແລກບໍ່ຮຽງກໍບໍ່ໄດ້ເອົາຫຍັງເລີຍ ມັນແບບບໍ່ໄດ້ຢູ່ທຶນນະ ຂາດທຶນໄປບັກຫຼາຍໆສ່ວນນັ້ນ ແລະ ຢູ່ບ້ານດຽວນີ້ຍັງມີຢູ່ສາມບ່ອນ ແຕ່ວ່າສ່ວນນ້ອຍໆ ນ້ອຍໆນະ ມີແຕ່ບ່ອນໜຶ່ງປະມານເຮັກຕາເຄິ່ງ ແລະ ອີກສອງບ່ອນແມ່ນຍັງໜ້ອຍໜຶ່ງ ກະບໍ່ໄດ້ຫວ່າງນ້ຳມັນແລ້ວ ປູກມັນກະຫຼາຍສ່ວນຢູ່ ແຕ່ວ່າກະຫຼຸບເບິດທຸກສ່ວນແຫຼະ ຢູ່ພີ້ກະຫຼຸບ ຖ້າທຽບກັບອັນເຮົາໄປບຸກເບີກນະ ແຕ່ວ່າອັນນີ້ບຸກເບີກກໍຄືເປັນເງິນຂອງແມ່ລິນ ກໍເລີຍພາກັນປັນກັບສ່ຽວຕ້ອມຜູ້ທີ່ຢູ່ບ້ານນີ້ ໄດ້ຄົນລະ 3,554,000 ກະມີແຕ່ສ່ຳນັ້ນພີ່ນ້ອງເອີຍ ກະແຈ້ງໆນີ້ແຫຼະ ແລ້ວກະບໍ່ຮຽງກະຊິແຈ້ງເລື່ອງງານດອງນີ້ແຫຼະ ຍັງອີກ 11 ມື້ ຍັງອີກ 10 ມື້ນະ ເພາະວ່າວັນທີ 25 ເດືອນ 12 ນີ້ແມ່ນມື້ຂໍ ກໍຄືງານດອງນ້ອງດາແຫຼະ ແລະ ມື້ວັນທີ 26 ກໍເປັນມື້ງານແຕ່ງ ບໍ່ຮຽງກໍຢາກເຊີນຊວນເລົ່າງານດອງໃຫ້ພໍ່ແມ່ພີ່ນ້ອງທຸກທົ່ວໜ້າ ທຸກຄົນທົ່ວໂລກ ຜູ້ໃດຢາກມາຮ່ວມຍິນດີນຳບໍ່ຮຽງ ທາງບໍ່ຮຽງກໍຍິນດີຕ້ອນຮັບ ເລື່ອງອາຫານການກິນ ໜ້ອຍຫຼາຍສ່ຳໃດກໍມາເບິ່ງຕົວຈິງ ແລ້ວກໍແຂກຄົນຫຼາຍສ່ຳໃດກໍເບິ່ງຕົວຈິງ ແຕ່ບໍ່ຮຽງກໍຄິດວ່າບໍ່ຮຽງເຊີນເບິດທຸກຄົນທີ່ບໍ່ຮຽງຮູ້ຈັກ ຮັກແພງ ໝູ່ລຶ້ງເຄີຍ ໝູ່ສະໜິດ ບໍ່ວ່າໝູ່ຈະ ໝູ່ຢູ່ໃນມັດທະຍົມ ໝູ່ປະຖົມ ໝູ່ມັດທະຍົມຕົ້ນ ມັດທະຍົມປາຍ ແລ້ວກໍໝູ່ມະຫາໄລ ແລ້ວກໍໝູ່ອາຊີບຢູທູບເບີ ແລ້ວກໍໝູ່ຄ້າຂາຍນຳກັນ ບໍ່ຮຽງກໍເຊີນເບິດທຸກຄົນແຫຼະ ແລ້ວກໍຍາດພີ່ນ້ອງຢູ່ບ້ານໃກ້ບ້ານໄກ ບໍ່ຮຽງກໍເຊີນ ບໍ່ຮູ້ວ່າຜູ້ໃດຊິມາໄດ້ ຜູ້ໃດມາບໍ່ໄດ້ນະ ເພາະວ່າຄືບາງງານ ງານຜ່ານມານີ້ ບາງເທື່ອບໍ່ຮຽງເຊີນບໍ່ເບິດ ແລະ ບາງຄົນກໍເວົ້າໃຫ້ວ່າເຮົາບໍ່ໄດ້ເຊີນເພິ່ນ ກໍເລີຍເຊີນໄປເບິດເລີຍ ແຕ່ກ່ອນສ່ວນຫຼາຍແມ່ນເລົ່າເອົາ ຄັ້ງແລກໃນຊີວິດທີ່ບໍ່ຮຽງເຮັດບັດເຊີນມາເຮັດແບບນີ້ນະ ອັນນີ້ກໍຄືເຮົາກະງານເລັກໆນ້ອຍໆແຫຼະ ພໍມັນແລ້ວຮີດແລ້ວຄອງ ພໍໄປມາສະບາຍນະ ຄືບໍ່ຮຽງກໍເຂົ້າໃຈທາງພີ້ຢູ່ ແບບຄັນເຮົາຄົບກັນດົນໄປ ແລ້ວກະໄປຫັ້ນໄປນີ້ມັນກະຍາກຫັ້ນນະ ຄັນເຮົາແຕ່ງແລ້ວ ແລ້ວກະສ່ຳວ່າເປັນຜົວເປັນເມຍກັນແລ້ວ ພໍ່ແມ່ເພິ່ນກໍສະບາຍໃຈ ຄັນເຮົາບໍ່ທັນແຕ່ງ ແບບວ່າຄືເພິ່ນກະອາຍບ້ານອາຍເມືອງ ຄືບໍ່ຮຽງນີ້ກະບໍ່ທັນໄດ້ຂໍ ບໍ່ທັນໄດ້ໝັ້ນ ປົກກະຕິແມ່ນຄົບກັນແລ້ວເຂົາໃຫ້ຂໍໃຫ້ໝັ້ນໄວ້ ແຕ່ບໍ່ຮຽງເລືອກທີ່ຈະບໍ່ຂໍບໍ່ໝັ້ນໄວ້ ເພາະວ່າຊິເຮັດບາດດຽວ ໃຊ້ຈ່າຍກະເສຍບາດດຽວ ເພາະວ່າເຮົາກະທຶນບໍ່ຫຼາຍ ເງິນບໍ່ຫຼາຍນະ ແບບອັນຄືພໍ່ເຖົ້າແມ່ເຖົ້າເພິ່ນກະລຳບາກໃຈແດ່ໜ້ອຍໜຶ່ງ ແຕ່ເພິ່ນກະເຂົ້າໃຈໃນຄຳອະທິບາຍຂອງບໍ່ຮຽງວ່າຢາກເຮັດແບບນີ້ ອັນນີ້ກໍຄືຕາມຄວາມຄິດຂອງເຮົາ ແຕ່ຖ້າຄວາມຄິດຂອງພໍ່ເຖົ້າແມ່ເຖົ້າແລ້ວ ເພິ່ນກະຢາກໃຫ້ຂໍແຕ່ຕອນນັ້ນແຫຼະ ຂໍໄວ້ໝັ້ນໄວ້ ເອົາເງິນປົງໄວ້ ຄຳວ່າຄຳປົງໄວ້ ແຕ່ບໍ່ຮຽງກະບໍ່ຢາກເຮັດແນວນັ້ນ ແລະເພິ່ນກໍເລີຍອຳນວຍຄວາມສະດວກໃຫ້ເຮົາ ແລະກໍຄືຢາກແຈ້ງເລື່ອງຄລິບເລື່ອງຫຍັງ ບໍ່ຮຽງກະຊ່ວງນີ້ກະບໍ່ໄດ້ງົດຖ່າຍຄລິບ ບໍ່ຮຽງກະຖ່າຍຄລິບປົກກະຕິ ແຕ່ບາງເທື່ອກະຖ່າຍແລ້ວບໍ່ມີເວລາຕັດຕໍ່ ຄືມື້ວານນີ້ກະໄປຢາຍບັດເຊີນໄປພຸ້ນ ຮອດພຸ້ນແຫຼະ ຮອດໄປຫາບິນລີ ເບົາໃຈ ທາງເມືອງພີນ ເບົາສາລີ ຫຼາຍໆຄົນຢູທູບເບີນະ ແລະຜູ້ຢູ່ໃກ້ອີ່ຫຼີ ບໍ່ຮຽງກະຖ່າຍສົ່ງໃຫ້ ແລະກະ FC ແດ່ ແລະສຳລັບຜູ້ໃດທີ່ວ່າຍັງບໍ່ທັນໄດ້ບັດເຊີນ ກະທວງນຳບໍ່ຮຽງໄດ້ເດີ ແລະກະບາງຄົນອາດຊິໄດ້ຊ້ານະ ແຕ່ບໍ່ຮຽງກະຈະສົ່ງໃຫ້ເບິດທຸກຄົນນັ້ນແຫຼະ ເພາະວ່າຈະໄດ້ກະຮັກແພງເບິດທຸກຄົນ. ເວົ້າໄປແລ້ວແຫຼະ ສາວມອນທູໄປຮອດໃສບໍ່ໄດ້ເບິ່ງຊ້ຳ. ນີ້ມືດແລ້ວເດ້ ເລີ່ມມືດແລ້ວ. ທາງນີ້ດອກໄຟ ທາງນີ້ສາຍໄຟບໍ່ທັນແລ່ນ ສາວມອນກຳລັງທູຢູ່ນີ້. ແລ້ວນີ້ເຮົາກໍຍັງຊິເຂົ້າໄປເອົາປະເສີດອີກ. ຜູ້ ຖູຢູ່ທາງໃນ ມືດເຂົ້າ ມືດເຂົ້າແລ້ວບັດນີ້. ເພາະມັນເປື້ອນນະ ຊ່ວງອັນບຸນ ຕອນອັນເຂົາເຈົ້າປີນຂຶ້ນບໍ່ຮຽງນັ້ນ ລັກເງິນແມ່ ແມ່ນຫຼານສອງຄົນ ສາມຄົນ ແມ່ມານອນນີ້ ກໍເລີຍເຮັດໃຫ້ມີໂຈນຂຶ້ນເຮືອນຕອນນັ້ນ ແລະ ພວກຫຼານນັ້ນເອົາລົດເຂົ້າຫ້ອງ ໄວ້ຫ້ອງໜຶ່ງ ແລ້ວກະນອນຫ້ອງໜຶ່ງ ກໍເລີຍເປື້ອນ. ຕອນນີ້ເວລາ 5 ໂມງ 48 ນາທີແລ້ວ ເລີ່ມຄ່ຳແລ້ວ. ທາງນັ້ນກໍຍັງເຫັນຢູ່ ຍັງເຫັນຕາເວັນຢູ່. ດຽວຈັກໜ້ອຍເຮົາອະນາໄມຮຽບຮ້ອຍແລ້ວກໍເກັບເຄື່ອງຂອງ ເຮົາຍັງເຂົ້າໄປເຊໂປນອີກ. ນີ້ຄືບ້ານສວນ ທາງນີ້ມີໄຟຮຽບຮ້ອຍ ແລ້ວກະນ້ຳໃຊ້ກໍສະດວກສະບາຍແລ້ວ ເພາະວ່າພີ່ມົນກັບເອື້ອຍພຸດມາແລ່ນມື້ວານນີ້ ນ້ຳມີແລ້ວໃນຖັງນີ້. ຊ່ວງວ່າກ່ອນມັນຍັງບໍ່ມີນ້ຳ ຂົນນ້ຳມາແຕ່ບ້ານພຸ້ນແຫຼະ. ມີແຕ່ຕາມນີ້ແຫຼະພີ່ນ້ອງເອີຍ. ບໍ່ຮຽງກະຄິດຢາກເຂົ້າປ່າຢູ່ ແຕ່ວ່າຄືແລ້ວວຽກແລ້ວງານພຸ້ນແຫຼະ. ຕອນນີ້ກະຄິດຮອດຢູ່ ເພາະບັນຍາກາດດີໆ ຄືເຮົາແນມໄປທາງໃດນີ້ກະຄິດຮອດບັນຍາກາດທີ່ເຮົາເຄີຍຫາຢູ່ຫາກິນ. ແຕ່ວ່າເຮັດຈັ່ງໃດໃຫ້ມັນສຳເລັດວຽກສຳເລັດງານກ່ອນ ແລ້ວຈຶ່ງຄ່ອຍໄປຫາຢູ່ຫາກິນ. ດຽວບໍ່ຮຽງຈະມີເວີຊັນໃໝ່ບັດນີ້, ເວີຊັນເປັນຄອບເປັນຄົວ ເປັນຝັ່ງເປັນຝາ ຄືໝູ່ຄືຄູ່ແລ້ວບັດນີ້. ຍັງແຕ່ຄັນສ້າງຄອບຄົວແລ້ວ ຍັງແຕ່ລູກບັດນີ້ບໍ່ທັນໄດ້. ເຫັນຜູ້ໜຶ່ງເວົ້າວ່າ ບໍ່ຮຽງເອີຍ ອັນຫຍັງເກາະ ເພິ່ນອວຍພອນວ່າ ລູກເຕັມບ້ານຫຼານເຕັມເມືອງ. ແບບນີ້ກໍຊິບໍ່ເອົາດອກພີ່ນ້ອງເອີຍ ບໍ່ໄຫວ. ເອົາລູກຈັກສອງຄົນພໍ ຄັນໄດ້ນະ. ຄັນເຕັມບ້ານເຕັມເມືອງນີ້ ໂອ້ຍ ຍອມ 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 ຍອມ. ສາມຄົນກໍຍັງຄິດຍາກແຫຼະຊຸມື້ນີ້. ແຕ່ຕາມຄຳອວຍພອນຂອງຜູ້ເຖົ້າຜູ້ແກ່ຜູ້ໃຫຍ່ນະ ເພິ່ນກໍວ່າແບບນັ້ນແຫຼະ ໃຫ້ໄດ້ລູກເຕັມບ້ານຫຼານເຕັມເມືອງ. ທີ່ຈິງກໍ ໂອ້ຍ ລ້ຽງບໍ່ໄຫວດອກ ຫ້າຄົນກໍຄິດຍາກແຫຼະ. ບັນຍາກາດດີໆ ມື້ນີ້ ລົມກະບໍ່ແຮງປານໃດ. ແຕ່ລະປີນັ້ນ ຊ່ຳນີ້ນະລົມແຮງອີ່ຫຼີ, ແຕ່ວ່າປີນີ້ນະບໍ່ປານໃດ. ເດືອນ 12 ແລ້ວລົມກະຍັງທຳມະດາ. ເອົາ ພີ່ນ້ອງເອີຍ ສຳລັບ EP ນີ້ ບ່າວຮຽງກະຂໍຈົບປິດຄລິບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂອບໃຈພໍ່ເພິ່ນທີ່ໂອນເງິນມາໃຫ້ 100 ໂດລາ ແລະ ພິເສດກະຂອບໃຈ FC ເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງເຮັດຄລິບ ອັນ ຕັ້ງແຕ່ຕົ້ນຈົນມາເຖິງປັດຈຸບັນນີ້ ແລະ ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້ ຊ່ວຍແຊໄປໃຫ້ໝູ່ເພື່ອນເຫັນ ໝູ່ເພື່ອນຮູ້ວ່າງານແຕ່ງຂອງເຮົາກໍຄືຊິຈັດຂຶ້ນໃນວັນທີ 26 ຍັງອີກ 10 ມື້ ຍັງອີກ 11 ມື້ທີ່ຈະມາເຖິງນີ້ແຫຼະ. ບ່າວຮຽງກະຍິນດີຕ້ອນຮັບທຸກທ່ານທີ່ຈະມາຮ່ວມຍິນດີນຳພວກເຮົາ ເຊິ່ງງານຈະຈັດຂຶ້ນຢູ່ບ້ານດົງໃຫຍ່ ເມືອງເຊໂປນ ແຂວງສະຫວັນນະເຂດ ຕິດກັບຄົວອູ່. ດຽວຮອດມື້ແລ້ວບ່າວຮຽງຈະເຮັດລາຍລະອຽດ ຢ້ານຜູ້ໃດໄປບໍ່ຮອດບໍ່ເຖິງ ບາງທີເຮົາບໍ່ມີເວລາຊິຮັບສາຍ. ສຳລັບ EP ນີ້ໄປກ່ອນເດີພີ່ນ້ອງເດີ. ຂໍຂອບໃຈ. ບາຍ.